ກາບສະບາຍດີພີ່ນ້ອງ ຜູ້ໃດເຂົ້າມາກໍກົດແຊກົດໄລເດີພີ່ນ້ອງເດີ. ມື້ນີ້ໄທກໍຊິມາເວົ້າເນາະ ຜູ້ໃດເນາະ ຕັ້ງເປົ້າໝາຍຢາກໄປທ່ຽວເນາະ ທີ່ວ່າມາຫາເງິນຢູ່ໃນປະເທດໄທເນາະ ຢາກໄປທ່ຽວເນາະ ໃຫ້ຜູ້ໃດເຂົ້າມາກົດແຊກົດໄລ ໄປເປັນກຳລັງໃຈໃຫ້ເດີທຸກຄົນເດີ. ມື້ນີ້ກໍຊິເອົາມາເວົ້າເນາະ ເຮົາກໍຊິມາຊວນທຸກຄົນໄປທ່ອງທ່ຽວບໍ່ເນາະ. ວ່າມື້ນີ້ຜູ້ໃດມັກໄປທ່ຽວ ຜູ້ໃດມັກໄປຫຼິ້ນໄປທ່ຽວເນາະ ກົດແຊກົດໄລເດີພີ່ນ້ອງ ກົດໄລກົດແຊໃຫ້ຂ້ອຍນຳແດ່ເນາະ ພໍໄດ້ເປັນກຳລັງໃຈທຳຄລິບຕໍ່ໄປ. ມາເລີ່ມຕົ້ນເລີຍພີ່ນ້ອງ. ຄົນເຮົາເນາະ ມາຫາເງິນປະເທດໄທເນາະ ຢາກຈະມີຊີວິດສະບາຍເນາະ ຢາກມີເງິນເນາະ ຢາກມີເງິນໄປທ່ຽວບໍ່ ຢາກໄປໂນ່ນໄປນີ້ ຢາກໄປທະເລບໍ່ ຫຼືວ່າຢາກໄປຫຼິ້ນຢູ່ສວນນ້ຳບໍ່ ຫຼືວ່າຢາກໄປທ່ຽວທີ່ວ່າເຮົາ ຄວາມຄິດຂອງຄົນເຮົາເນາະ ຫຼາຍຄົນກະຢາກໄປທ່ຽວນະທຸກຄົນ ຫຼາຍໆຄົນກະຢາກໄປທ່ຽວຄືກັນເນາະ. ແຕ່ຂ້ອຍ ຂະໜາດຂ້ອຍຄົນໜຶ່ງນະ ຂ້ອຍກໍຍັງຢາກໄປທ່ຽວເນາະ ຢາກໃຊ້ຊີວິດອິດສະຫຼະເນາະ ກໍຄືວ່າເປັນຫຍັງ ມີຄອບຄົວແລ້ວ ຢາກພາຄອບຄົວໄປທ່ຽວບໍ່ ໄປທ່ຽວທະເລບໍ່ ໄປທ່ຽວນ້ຳຕົກບໍ່ເນາະ. ທີ່ວ່າຄວາມຄິດຂອງຂ້ອຍເນາະ ແຕ່ລະຄົນອາດຈະບໍ່ຄືກັນເນາະ ແຕ່ວ່າຄົນເຮົາເນາະ ເກີດມາມັນກໍເລືອກບໍ່ໄດ້ ບາງຄົນເນາະ ທຳງານກະງານດີເນາະ ບາງຄົນກະໄດ້ງານດີ ມີເງິນເດືອນດີເນາະ ນອນດີໆ ກິນດີໆ. ແຕ່ສຳລັບຄົນທີ່ວ່າເຂົາຍັງບໍ່ທັນໄດ້ມີເນາະ ເພິ່ງຈະມາເຮັດງານຢູ່ປະເທດໄທ ບໍ່ຈັກຄ່າບັດ ເສຍເງິນເນາະ ຄ່າພາສີເນາະ ແຕ່ລະປີ ຫຼືວ່າເຮັດບັດ MOU ເນາະ. ຖ້າວ່າເຮົາມາເຮັດງານຜິດກົດໝາຍກະລີ້ໆຊ່ອນໆເນາະ ແຕ່ວ່າເຮັດບັດດີກວ່າທຸກຄົນ ເຮັດບັດ ເປັນບັດແຮງງານດີກວ່າເນາະ ມັນຈັ່ງສະບາຍ ຈັ່ງ ເວົ້າງ່າຍວ່າມັນຈັ່ງສະບາຍແບບປອດໄພເນາະ ໄປໃສມາໃສມັນກໍສະດວກເນາະ ຊີວິດຂອງຄົນເຮົາເນາະ. ແຕ່ຢາກໃຫ້ທຸກຄົນເນາະ ເຂົ້າໃຈວ່າ ຄືທຸກຢ່າງເນາະ ຄົນເຮົາເກີດມາ ບາງຄົນກໍຢາກມີຊີວິດສະບາຍ ແຕ່ບໍ່ມີທຸກຄົນ. ຄົນທີ່ເຂົາຊິສະບາຍມາກ່ອນນະ ເຂົາຕ້ອງທຸກມາກ່ອນເນາະ ຈັ່ງຊິສະບາຍເນາະ. ກໍຢາກ ເວົ້າງ່າຍໆວ່າ ຄືຄົນເຮົານີ້ເກີດມານີ້ ມີຄວາມຄິດໃນແບບວ່າໃຫຍ່ຂຶ້ນມານີ້ ແບບວ່າ ຢາກສ້າງເນາະ ຢາກສ້າງບ້ານ ຢາກມີເງິນເກັບ ຢາກໄດ້ເງິນຫຼາຍໆເນາະ ທີ່ວ່າມາແບບເຮົາຢາກສ້າງບ້ານເນາະ. ແຕ່ຄວາມຄິດທຸກຄົນກະເປັນຄືກັນກັບຂ້ອຍບໍ່? ຄັນເປັນກົດໄລ ກົດແຊ ກົດແດ່ເນາະ ທີ່ວ່າເປັນກຳລັງໃຈໃຫ້ເນາະ. ແລະບັດນີ້ ຄົນໃດເນາະ ມີຄວາມຄິດຄືກັນກັບຂ້ອຍເນາະ ກະກົດໄລເດີທຸກຄົນ ຄອມເມັນມາໃນໃຕ້ລ່າງເນາະ. ຄືອີກຢ່າງນີ້ ມັນຫຼາຍໆຄົນທີ່ເຂົາແບບ ຄວາມຄິດວ່າ ໂອ້ ຢາກພາຄອບຄົວເດ້ໄປທ່ຽວເນາະ ໄປທ່ຽວທະເລບໍ່ ບາງຄົນເນາະ ແບບມີເງິນຫຼາຍ ເກັບ ຕັ້ງໃຈເກັບເງິນ ຫຼືວ່າຂາຍອອນລາຍ ແບບວ່າມີເງິນນີ້ເນາະ ຄືທີ່ເຮົາເຫັນທີ່ຜ່ານມາເນາະ ຢາກມີເງິນແບບຂາຍຄືເຂົາເນາະ ທີ່ວ່າເຂົາຂາຍອອນລາຍ ເປັນຫຍັງເຂົາຄືໄດ້ ຄືມີເງິນເກັບເນາະ ເປັນຫຍັງເຂົາຄືມີເງິນຫຼາຍເນາະ ແຕ່ເຂົາຂາຍແບບຖືກກົດໝາຍ ແບບເຂົາເກັບອອມລອມລິບເພື່ອຊິໄດ້ແຕ່ລະບາດທຸກສະຕາງເນາະ. ເຮົາຄືກັນເນາະ ຖ້າເຮົາມີເປົ້າໝາຍນີ້ ມື້ນັ້ນນະ ມັນກໍເປັນຂອງເຮົາຢູ່ແລ້ວທຸກຄົນ. ນີ້ແຫຼະ ຢາກໃຫ້ທຸກຄົນເນາະ ເປົ້າໝາຍທຸກຄົນນະ ແຕ່ວ່າຂ້ອຍນະ ສຳລັບຂ້ອຍນີ້ ຂ້ອຍຕັ້ງເປົ້າໝາຍຢູ່ແລ້ວວ່າ ຖ້າມື້ໃດມື້ນັ້ນ ຖ້າຂ້ອຍມີເງິນເນາະ ຂ້ອຍກໍຢາກພາລູກເມຍຂ້ອຍເນາະ ໄປທ່ຽວທະເລບໍ່ ຊີວິດຈັກຄັ້ງໜຶ່ງເນາະ. ແຕ່ວ່າຕົວຂ້ອຍເອງຂ້ອຍເຄີຍໄປແລ້ວເນາະ ແຕ່ວ່າ ແຕ່ລູກເມຍຍັງບໍ່ເຄີຍໄປເນາະ ກໍຢາກພາລູກເມຍພາຄອບຄົວໄປຖິ້ນໄປທ່ຽວເນາະ. ຊີວິດເກີດມາຄັ້ງດຽວເນາະທຸກຄົນ ໃຊ້ໃຫ້ມັນຄຸ້ມຄ່າເນາະທຸກຄົນເນາະ. ກໍຢາກໃຫ້ທຸກຄົນເນາະ ເຂົ້າມາກົດໄລກົດແຊ ຟັງໄປນຳກັນນະທຸກຄົນ ວ່າຄວາມຄິດທຸກຄົນຄືກັນບໍ່ເນາະ ຄືກັນກັບຂ້ອຍບໍ່ ຄວາມຄິດທຸກຄົນເນາະ. ກໍຢາກໃຫ້ທຸກຄົນເນາະ ກົດໄລກົດແຊເນາະ ຝາກເປັນກຳລັງໃຈໃຫ້ທຸກຄົນເດີ. ກໍມີປະມານນີ້ຄລິບນີ້ເນາະ ດຽວມື້ໜ້າຈະມາເວົ້າເລື່ອງຫຍັງ ໃຫ້ທຸກຄົນຄອມເມັນມາວ່າ ຢາກໃຫ້ຂ້ອຍເວົ້າເລື່ອງຫຍັງ ໃຫ້ທຸກຄົນຄອມເມັນມາເດີທຸກຄົນເດີ. ໂອເຄທຸກຄົນ ມື້ນີ້ກໍຂໍກັບສະບາຍດີນະທຸກຄົນເນາະ ສະບາຍດີ.